ສົມພໍເພິ່ນຈຶ່ງມີນ້ຳໃຊ້ຕະຫຼອດປີພີ່ນ້ອງເນາະ. ກໍຄືຫວ່າງນີ້ນີ້ເປັນຫວ່າງທີ່ວ່າເພິ່ນອັດນ້ຳໄວ້ເດີ ນີ້ນ້ຳຫ້ວຍຕົວນີ້. ວິວທິວທັດທາງຫຼັງກໍຊິເປັນພູເຂົາຂຸນເຂົາພີ່ນ້ອງເອີຍເນາະ. ກະຢູ່ສະບາຍ ມີນ້ຳໃຊ້ ມີເພິ່ນນະ. ອັນນີ້ທາງນີ້ເຂົາຮ້ອງຫຍັງອ້າຍ? ກະຣຽວ ກະຣຽວ. ຍາກເນາະ ພາສາທີ່ເຈົ້າຫັນລີ້ນເລີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ກ່ອນເຂົ້າເບິ່ງຄລິບ ຢ່າລືມກົດຕິດຕາມ ກົດແຊຊ່ອງບ່າວໂນດເດີພີ່ນ້ອງ. ອີພີນີ້ບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງໝູ່ບ້ານ ໝູ່ບ້ານໜຶ່ງທີ່ມີປະມານສີ່ຫຼັງຄາເຮືອນນະ. ກ່ອນຈະຮອດໝູ່ບ້ານນັ້ນ ເຮົາກໍຕ້ອງໄດ້ຜ່ານເສັ້ນທາງເສັ້ນນີ້ພີ່ນ້ອງ. ເສັ້ນທາງເສັ້ນນີ້ຈະເປັນເສັ້ນທາງທີ່ຈະອອກໄປຫວຽດນາມ. ເປັນເສັ້ນທາງທີ່ບັນຍາກາດດີພີ່ນ້ອງ, ມີພູເຂົາອ້ອມຮອບ 360 ອົງສາ. ເສັ້ນທາງນີ້ເປັນເສັ້ນທາງສາຍຫຼັກໆທີ່ຊາວບ້ານເຂົາເຈົ້າໃຊ້ກັນ. ຢູ່ເຂດເມືອງສະໝວຍ ແຂວງສາລະວັນນີ້ ເປັນເຂດທີ່ວ່າຈະໄດ້ຮັບລະດູຝົນຈາກຫວຽດນາມ, ຈະໄດ້ຮັບລະດູໜາວຈາກຫວຽດນາມ. ສະນັ້ນ ຢູ່ທາງເຂດນີ້ນີ້ ສ່ວນຫຼາຍຝົນຈະຕົກຕະຫຼອດປີເລີຍພີ່ນ້ອງ. ປະມານເດືອນ 4 ເດືອນ 5 ຝົນຈະບໍ່ຕົກ, ຊ່ວງນັ້ນອາກາດຈະຮ້ອນແດ່ ແຕ່ວ່າປະມານເດືອນ 6 ຫາເດືອນ 12 ເດືອນ 1 ຈົນຮອດເດືອນ 3 ພີ່ນ້ອງ ຝົນຈະຕົກ ແລ້ວກະໄດ້ຮັບອາກາດໜາວຈາກປະເທດຫວຽດນາມພ້ອມພີ່ນ້ອງເອີຍ. ເຂດນີ້ເປັນເຂດພູດອຍທີ່ວ່າຫຼາຍໆຄົນຍັງບໍ່ເຄີຍເຂົ້າມາຫຼິ້ນມາທ່ຽວພີ່ນ້ອງ, ເພາະວ່າເຂດນີ້ບໍ່ແມ່ນເຂດສະຖານທີ່ທ່ອງທ່ຽວ, ຈະສ່ວນຫຼາຍຈະເປັນແຕ່ໄຮ່ເປັນສວນຂອງຊາວບ້ານເຂົາເຈົ້າທັງໝົດເລີຍພີ່ນ້ອງ. ຫວັງວ່າໃນອະນາຄົດທາງເຂດນີ້ຈະເປີດເປັນສະຖານທີ່ທ່ອງທ່ຽວ, ເພາະວ່າເຂດນີ້ມີສະຖານທີ່ທ່ອງທ່ຽວຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າຫຼາຍໆຄົນຍັງບໍ່ທັນຮູ້. ເພາະວ່າທາງເຂດນີ້ທັງມີນ້ຳຕົກຕາດພີ່ນ້ອງ, ມີແກ່ງຫີນນະ, ມີແມ່ນ້ຳຕ່າງໆນະ ທີ່ວ່າສວຍສົດງົດງາມພີ່ນ້ອງເອີຍ. ເສັ້ນທາງໃນຂຸນເຂົາພີ່ນ້ອງ, ບັນຍາກາດບັກດີໆນະ. ເສັ້ນທາງນີ້ບອກເລີຍວ່າ ໂອ້ ທິວທັດທຳມະຊາດບັກງາມໆເລີຍແຫຼະພີ່ນ້ອງເອີຍເນາະ. ມາໃນຍາມນີ້ ຊ່ວງນີ້ແຮ່ງບັນຍາກາດດີກວ່າເກົ່າອີກພີ່ນ້ອງເນາະ, ບັນຍາກາດດີກວ່າເກົ່າ. ເລາະລຽບຕາມຕີນພູ. ເຮືອນຊານຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ກໍຢູ່ຕາມຕີນພູ, ຕາມໄຮ່ຕາມສວນຕ່າງໆ ພີ່ນ້ອງເນາະ. ເຮືອນຊານຂອງຊາວບ້ານເຂົາເຈົ້ານະ ກໍຊິຢູ່ແບບຊີ້ແຫຼະພີ່ນ້ອງເອີຍເນາະ. ນີ້ເຫັນບໍ່? ເຮືອນຫຼັງນີ້ກໍເປັນເຮືອນອີກຫຼັງໜຶ່ງນະ ທີ່ວ່າຊາວບ້ານເຂົາເຈົ້າຢູ່ກັນ. ເຂົາກໍຊິຢູ່ຕາມໄຮ່ຕາມສວນຕາມຕີນພູແບບຊີ້ພີ່ນ້ອງ. ບັນຍາກາດໝູ່ບ້ານຢູ່ທ່າມກາງຂຸນເຂົາພີ່ນ້ອງເນາະ, ກໍເປັນບັນຍາກາດທີ່ວ່າດີໄປອີກແບບນະ. ເຮືອນຊານເພິ່ນນີ້ຢູ່ແບບງ່າຍໆນະ, ຕັ້ງເຮືອນຊານຢູ່ຕາມແຄມທາງທີ່ຈະເຂົ້າໄປຫວຽດນາມ, ທີ່ຈະໄປເມືອງສະໝວຍພີ່ນ້ອງເນາະ. ສະບາຍດີ ແບນຊວນ ສະບາຍດີ ສະບາຍດີ ສະໝໍເປາະ ໄປໃສ? ເພິ່ນສູບຫືດເດີທາງນີ້ ຜູ້ຍິງເພິ່ນເນາະ ບໍ່ເຂົ້າໃຈນະ. ເພິ່ນບໍ່ເຂົ້າໃຈພີ່ນ້ອງ. ທາງນີ້ເພິ່ນຈະສູບຫືດນະ ຫຼືວ່າຢາສູບເດີ ເຂົາຈະຮ້ອງວ່າຫືດນະ. ເຮືອນເພິ່ນກໍຊິຢູ່ຕາມແບບຊີ້ແຫຼະພີ່ນ້ອງເອີຍເນາະ, ວິວຕາມສວນຕາມໄຮ່ແບບຊີ້ນະ. ທາງເທິງຂຶ້ນໄປກໍຊິເປັນສວນເປັນໄຮ່ຂອງຊາວບ້ານເຂົາເຈົ້າ. ເຮືອນນີ້ຢູ່ກັນປະມານ ໂອ້ ສອງຫາສາມຄົນນະ, ມີເຮືອນສອງຫຼັງຢູ່ທາງເຂດນີ້ພີ່ນ້ອງເນາະ. ກະບັນຍາກາດດີໄປອີກແບບນະ, ເຮືອນຊານເນາະ ຄັກພີ່ນ້ອງ. ເຮືອນແບບນີ້ກໍຄັກໄປອີກແບບເດ້. ສຳລັບຄົນທີ່ວ່າບໍ່ທັນມີເງິນມີຄຳ ກໍຊິເຮັດຢູ່ແບບຊີ້ໄປກ່ອນພີ່ນ້ອງເອີຍເນາະ. ຖ້າວ່າມີເງິນມີຄຳແລ້ວ ແລ້ວກໍຄ່ອຍພັດທະນາໄປນະ, ເກັບເງິນເກັບຄຳໄດ້. ສະບາຍດີ ສະບາຍດີ. ປູກຫືດບໍ່? ເອີ ປູກຢາສູບ. ເພິ່ນປູກຢາສູບ. ໂອ້ ສວນຜັກເພິ່ນ ປູກມະເຂືອ. ເອີ ຄັກເນາະ ສວນຜັກເຈົ້າເນາະ. ສວນຜັກເພິ່ນຢູ່ໃນຕີນພູເລີຍພີ່ນ້ອງນະ, ສວນຜັກເພິ່ນ. ໂຕ ເຮັດເປັນສວນຜັກນ້ອຍໆ ປູກມະເຂືອນີ້ ກະບໍ່ໄດ້ງ່າຍພີ່ນ້ອງເອີຍເນາະ. ຢູ່ໃນເຂດຊົນນະບົດນີ້ກໍຕ້ອງໄດ້ເຮັດການກະສິກຳໄປນຳນະ, ລ້ຽງສັດໄປພ້ອມ ປູກຜັກໄປພ້ອມພີ່ນ້ອງເນາະ. ຄ້າຂາຍນະ, ຄ້າຂາຍໄປຊາຍແດນລາວຫວຽດນາມ ຄ້າຂາຍໄປຕົວເມືອງສະໝວຍພີ່ນ້ອງເນາະ. ວິວທິວທັດທຳມະຊາດພີ່ນ້ອງ. ບັກງາມໆເລີຍນະ ຢູ່ທີ່ທຳມະຊາດໝູ່ບ້ານເພິ່ນ ບັກງາມໆ. ນີ້ກໍເປັນຄອກແບ້ ຄອກແບ້ ລ້ຽງແບ້ຢູ່ນີ້ເລີຍນະ. ໂອ້ ໃຊ້ນ້ຳຢູ່ໃສສາວ? ເວລາເຈົ້າອາບນ້ຳໃຊ້ນ້ຳ ເຈົ້າໃຊ້ຢູ່ໃສ? ນ້ຳຢູ່ພຸ້ນບໍ່? ໂອ້ໂຫ ເບິ່ງໆ ຍ່າງໄປເບິ່ງກ່ອນໜ້ອຍໜຶ່ງພີ່ນ້ອງນະ. ເພິ່ນໃຊ້ນ້ຳຢູ່ນີ້ເດ້ເນາະ ເວລາຊາວບ້ານເຂົາເຈົ້າອາບນ້ຳໃຊ້ນ້ຳ ເຂົາເຈົ້າກໍຊິໃຊ້ຢູ່ນີ້. ເພິ່ນຊີ້ມາເມື່ອກີ້ນີ້ ດຽວພາພໍ່ແມ່ພີ່ນ້ອງໄປເບິ່ງ. ເປັນສາຍນ້ຳທຳມະຊາດນະ ແຫຼ່ງນ້ຳທຳມະຊາດທີ່ໄຫຼມາແຕ່ພູແຕ່ຜາພຸ້ນແຫຼະພີ່ນ້ອງເນາະ. ໃຊ້ໄດ້ຕະຫຼອດປີພີ່ນ້ອງ ນ້ຳໃນເຂດນີ້. ອັນນີ້ກໍຊິເປັນໜອງປານະ ໜອງປາຂອງຊາວບ້ານເຂົາເຈົ້າ ລ້ຽງປາໄປພ້ອມນະ. ຊ່ວງລະດູແລ້ງກະຊິໄດ້ພໍໄດ້ມີແນວຢູ່ແນວກິນແຫຼະພີ່ນ້ອງເອີຍເນາະ. ລົງມາຫຼັງບ້ານກະຊິເປັນໜອງປາ ເປັນສວນຜັກນະ ບໍ່ໄດ້ໄປຕະຫຼອກຕະຫຼາດນະ ຊື້ເອົານຳເຂົາພີ່ນ້ອງນະ. ໂຕນີ້ກະຊິສະບາຍໄປອີກແບບເດີ ຢູ່ແບບພໍພຽງພີ່ນ້ອງເນາະ. ເຂົາຈະຢູ່ແບບພໍພຽງກັນນະ ແບບຊີ້. ອັນນີ້ຄືໜອງປາຂອງເຂົານະ. ບັນຍາກາດດີພີ່ນ້ອງ ຕັ້ງເຮືອນຢູ່ຕາມຕີນພູເນາະ ຕັ້ງເຮືອນຢູ່ຕາມຕີນພູສູງຂຶ້ນໄປແບບນັ້ນນະ. ແຕ່ວ່າກໍຍັງຢູ່ໃກ້ກັບຄວາມຈະເລີນ ໃກ້ກັບສະຖານທີ່ທີ່ວ່າມີໄຟຟ້ານະ ສາມາດດຶງເຂົ້າມາໄດ້. ຕັ້ງໃກ້ເຮືອນພໍ່ເຮືອນແມ່ນະ ຕໍ່ໄຟຈາກເຮືອນພໍ່ເຮືອນແມ່ມາຢູ່ນີ້. ຄົນໃນຊົນນະບົດລາວເຮົານີ້ ເວລາແຕ່ງງານໄປແລ້ວແຫຼະ ທຸກສິ່ງທຸກຢ່າງເນາະ ຈະເປັນຂອງເຈົ້າເອງທັງໝົດເລີຍ. ເຈົ້າຫາໄດ້ສ່ຳໃດ ເຈົ້າກໍໄດ້ສ່ຳນັ້ນນະພີ່ນ້ອງເນາະ. ເຈົ້າລວຍ ເຈົ້າມີເງິນກໍເປັນຂອງເຈົ້າເດີ. ສ່ວນພໍ່ແມ່ນີ້ກໍບໍ່ໄດ້ມາຫຍຸ້ງມາກ່ຽວເດີ ຈົນລູກມີເງິນມີຄຳແລ້ວຈຶ່ງມາຊ່ອຍພໍ່ແມ່ໄດ້ພີ່ນ້ອງ. ໂອ້ ສົມພໍເພິ່ນຈຶ່ງມີນ້ຳໃຊ້ຕະຫຼອດປີພີ່ນ້ອງເນາະ. ກໍຄືຫວ່າງນີ້ນີ້ເປັນຫວ່າງທີ່ວ່າເພິ່ນອັດນ້ຳໄວ້ເດີ. ນີ້ນ້ຳຫ້ວຍໂຕນີ້ນະ ອັນນີ້ເພິ່ນຈະຮ້ອງວ່າຫ້ວຍນະ ທາງບ້ານບ່າວໂນດຈະຮ້ອງວ່າຫ້ວຍ ນ້ຳຫ້ວຍເດີ. ເພິ່ນຈະອັດນ້ຳໄວ້ນະ ເຮັດເປັນກັ້ນຝາຍ ແລ້ວກໍຕໍ່ທໍ່ອອກມາພີ່ນ້ອງເນາະ ຕໍ່ທໍ່ນ້ຳອອກມາ. ເວລານ້ຳມາແຮງໆ ມັນກໍຈະລົ້ນນະ ລົ້ນລົງໄປພຸ້ນເນາະ. ນ້ຳຈະໃຊ້ໄດ້ຕະຫຼອດປີ. ອັນນີ້ຄືແຫຼ່ງນ້ຳທຳມະຊາດຈາກພູເຂົາທາງຫຼັງບ້ານເພິ່ນແບບຊີ້. ເປັນຫວ່າງຫາຢູ່ຫາກິນພີ່ນ້ອງເນາະ ຫາຫອຍຫາກະປູນະ ເຄື່ອງປ່າຂອງດົງຕ່າງໆນະ ກໍຢູ່ຕາມທຳມະຊາດແບບຊີ້. ອັນນີ້ຄືຕະຫຼາດສຳລັບຊາວບ້ານເຂົາເຈົ້ານະ ເປັນຕະຫຼາດຟຣີພີ່ນ້ອງ. ຢາກກິນປູກິນປານະ ກໍລົງຫ້ວຍລົງຄອງແບບຊີ້. ຢາກກິນສັດປ່າກໍມາຫຼັງບ້ານແບບນີ້ພີ່ນ້ອງເນາະ. ທັງເປັນສວນເປັນໄຮ່ພ້ອມນະ ຕາມບໍລິເວນນີ້. ອັນນີ້ໄດ້ການເຮັດໄຮ່ເຮັດສວນເພິ່ນກະເນາະ ເຮັດແບບງ່າຍໆ. ອັນນີ້ຊິປູກຜັກຫຍັງສາວ? ໂຕນີ້ເຈົ້າຊິປູກຜັກຫຍັງ? ຜັກບົວບໍ່? ໂອ້ ປູກຜັກບົວ. ອັນນີ້ເພິ່ນກຳລັງປູກໝາກເຂືອນະ. ທຳອິດບ່າວໂນດວ່າເພິ່ນຈະປູກໝາກເຜັດ ຫຼືວ່າອັນຢາສູບ ແທ້ບໍ່ແມ່ນພີ່ນ້ອງນະ. ອັນນີ້ຄືຕົ້ນໝາກເຂືອ ເພິ່ນຈະປູກຕາມບໍລິເວນນີ້ເລີຍເດີ. ງ່າຍໆເນາະ ທາງນີ້ ຢູ່ງ່າຍກິນງ່າຍເນາະ ຢູ່ຕາມສວນຕາມໄຮ່ນະ ແບບຊີ້ພີ່ນ້ອງເນາະ. ປູກໝາກອັນນັ້ນ ໝາກເຂືອ ປູກຜັກບົວໄປນຳເດີ. ນີ້ເບິ່ງ ໂອ້ໂຫ ມື່ນໆ. ອ້າວ ວິວທິວທັດທາງຫຼັງກະຊິເປັນພູເຂົາຂຸນເຂົາພີ່ນ້ອງເອີຍເນາະ. ກະຢູ່ສະບາຍ ມີນ້ຳໃຊ້ ມີໄຟຟ້າໃຊ້ນະ. ຢູ່ນີ້ມີສັນຍານໂທລະສັບບໍ່? ໄດ້ບໍ່? ບໍ່ແຮງ. ໂອ້ ໄດ້ຢູ່ແຕ່ບໍ່ແຮງເນາະ. ເອີ ໄຄແດ່ແຕ່ວ່າໄດ້ພີ່ນ້ອງ. ແຕ່ບາງໝູ່ບ້ານທີ່ບ່າວໂນດໄປນີ້ບໍ່ໄດ້ສັນຍານເລີຍນະ ສັນຍານໂທລະສັບນີ້ບໍ່ໄດ້ເລີຍ. ປູກປະມານຈັກເດືອນມັນຈຶ່ງໃຫຍ່ ໝາກເຂືອນີ້? ກະວ່າໄດ້ບໍ່ 3 ເດືອນ? 3 ເດືອນ. ໃຫຍ່ບໍ່? ຍັງ. ໂອ້ ປະມານ 4-5 ເດືອນເນາະ. ບາດມັນໃຫຍ່ແລ້ວ ມັນໃຫຍ່ເລີຍເດ້ພີ່ນ້ອງເອີຍເນາະ. ໝາກເຂືອນີ້ມັນໃຫຍ່ເລີຍ ແລ້ວກະເກັບກິນຕະຫຼອດປີແລ້ວບັດນີ້ເນາະ. ທິວທັດທຳມະຊາດພີ່ນ້ອງເນາະ ກະຊິບັນຍາກາດດີແບບນີ້ແຫຼະ ຖ້າວ່າເຮົາຢູ່ໃນພູເຂົາແບບນີ້ນະ. ໂອ້ ໂອ້ ຢ້ານມື່ນຂະໜາດເລີຍ ເພາະວ່າທາງນີ້ມັນຈະເປັນຂີ້ຕົມ ເປັນຂີ້ຕົມນະພີ່ນ້ອງເນາະ. ທິວທັດທຳມະຊາດລະຫວ່າງທາງພີ່ນ້ອງ. ດຽວຈັກໜ້ອຍບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເຂົ້າໄປໃນເຮືອນເພິ່ນນະ ໄປເບິ່ງວິວທິວທັດທຳມະຊາດນະ ຢູ່ເຮືອນຢູ່ຊານເພິ່ນພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າງາມນະ ເປັນເຮືອນຫຼັງນ້ອຍໆນະ ທີ່ຢູ່ໃກ້ໆກັນ ເຄືອໆກັນ. ແຕ່ວ່າຢູ່ຫວ່າງນີ້ກໍດີໄປອີກແບບເດ້ ເພາະວ່າເຂົາເຈົ້າມີ ມີໄມ້ແຫຼະພີ່ນ້ອງເນາະ ມີໄມ້ ມີເຮືອນໄມ້ນະ ທີ່ວ່າຢູ່ນຳກັນຢູ່ຂ້າງນີ້. ນີ້ຄືບັນຍາກາດເຮືອນຊານເພິ່ນນະພີ່ນ້ອງເອີຍເນາະ. ເປັນບັນຍາກາດທີ່ວ່າຄັກຂະໜາດເລີຍນະ ທາງຫຼັງກໍຕິດພູເຂົາ ທາງໜ້າກໍຕິດພູເຂົາພີ່ນ້ອງ ທາງຂ້າງກໍຕິດພູເຂົານະ ເຮືອນຊານເພິ່ນ ບັນຍາກາດດີ. ສະບາຍດີ ບັນຍາກາດດີຂະໜາດພີ່ນ້ອງເອີຍເນາະ. ແກ້ວ ແກ້ວ ຈ່າແກ້ວ ມາກິນຂະໜົມ ເອົາບໍ່ຂະໜົມນີ້? ລູກໆຫຼານໆນີ້ຢ້ານບ່າວໂນດແຫຼະ ຄິດວ່າບ່າວໂນດ ສ່ວນຫຼາຍຖ້າວ່າມີນັກທ່ອງທ່ຽວມານີ້ ລູກໆຫຼານໆທາງນີ້ເຂົາຈະຢ້ານກັນນະ. ອູ້ ອາຈໍ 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 ມາລູກຫຼ້າມາ ແກ້ວມາ ມາ ມາ ມາກິນແກ້ວມາ. ເຂົາຢ້ານ ເຂົາຢ້ານ ເຂົາອາຍ ມາ ເປາະ ເປາະ ແກ້ວ ມາ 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 ມາເອົາ ມາເອົາ. ກັບເອີ້ນແດ່ລູກ ຂອບໃຈແດ່ແມ່ ຂອບໃຈຈັ່ງຊີ້. ເອົາ ມາ ຂອບໃຈລູກ ຂອບໃຈ. ເອົາໃຫ້ຜູ້ນີ້ກ່ອນ ເອົາໃຫ້ຜູ້ນີ້ ຜູ້ນີ້ຂອບໃຈ ຂອບໃຈລູກ. ອັນນີ້ຄືລູກໆຫຼານໆຢູ່ໃນເຂດຊາຍແດນລາວຫວຽດນາມພີ່ນ້ອງເນາະ. ເວລາທີ່ເຮົາເຂົ້າມາທາງເຂດນີ້ກໍເຫັນບັນຍາກາດແບບຊີ້ແຫຼະນະ. ຖ້າວ່າມື້ປົກກະຕິນີ້ເຂົາເຈົ້າຈະແລ່ນຫຼິ້ນຕາມເດີ່ນບ້ານແບບຊີ້ໄປ ແຕ່ວ່າມື້ນີ້ຝົນຕົກ ກໍເລີຍວ່າເດັກນ້ອຍຈະບໍ່ຫຼາຍນະ. ຕາມປົກກະຕິແລ້ວເຮົາຈະເຫັນເດັກນ້ອຍຫຼາຍຢູ່ຕາມເຮືອນຕາມຊານເພິ່ນແບບຊີ້ພີ່ນ້ອງເນາະ. ອັນນີ້ຄືເຮືອນຄົວນະ ວາງແຕ່ງຢູ່ຄົວກິນຕ່າງໆ. ອັນນີ້ຈະເປັນເຮືອນຫຼັງໃຫຍ່ນະ ຢູ່ກັນປະມານສາມຫາສີ່ຫຼັງຄາເຮືອນພີ່ນ້ອງເນາະ. ສ່ວນຫຼາຍກໍຈະເປັນພີ່ນ້ອງກັນທັງໝົດເລີຍນະ ຈະເປັນພີ່ນ້ອງກັນທັງໝົດເລີຍ. ໂອ້ ຄັກພີ່ນ້ອງ. ອັນນີ້ຄອກເປັດຄອກໄກ່ນະ ຄອກເປັດຄອກໄກ່ເພິ່ນກໍຢູ່ນີ້. ອັນນັ້ນຈະເປັນຫ້ອງນ້ຳນະ ຫຼືວ່າຊັກໂຄກ ໂຖສ້ວມຕ່າງໆ ເວລາຖ່າຍໜັກຖ່າຍເບົາຈະເຂົ້າຫ້ອງນ້ຳນີ້. ອັນນີ້ຈະຄືແມ່ນວາງມ້ຽນຟືນພີ່ນ້ອງເນາະ. ອັນນີ້ຈະເປັນວາງມ້ຽນຟືນເພິ່ນນະ ຈະເຮັດເປັນໂຮງເກັບດີໆນະ. ຢູ່ກອງຕະລ່າງເຕັມແລ້ວນະ ແຕ່ວ່າຢູ່ວາງເກັບນີ້ຍັງບໍ່ເຕັມນະ ເຮັດຂຶ້ນມາອີກອັນໜຶ່ງ ເພື່ອວ່າໃນຊ່ວງລະດູຝົນ ຊ່ວງນັ້ນຈະໄປເອົາຟືນຍາກ ຝົນມັນເກືອບຕົກຕະຫຼອດປີພີ່ນ້ອງ. ສະນັ້ນນະ ຊາວບ້ານເຂົາເຈົ້າຈຶ່ງຈຳເປັນຕ້ອງໄດ້ເຮັດເປັນໂຮງເກັບໄມ້ໄວ້ໃຫຍ່ໆແບບຊີ້ໄວ້ນະ. ຫ້ອງນ້ຳນີ້ມີສອງຫ້ອງ ອັນນີ້ກໍຄືຫ້ອງນ້ຳຄືກັນ ອັນນັ້ນກໍຈະເປັນຫ້ອງນ້ຳຄືກັນພີ່ນ້ອງເນາະ ຢູ່ໃກ້ໆກັນກໍຄືກັນ. ດຽວຍ່າງເລາະເບິ່ງກ່ອນພີ່ນ້ອງເອີຍ. ບັນຍາກາດດີ ເຮືອນຊານເພິ່ນຢູ່ຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມ ຫຼືວ່າຈະອອກໄປເມືອງສະໝວຍນະ. ຖ້າວ່າໃຜມາເສັ້ນທາງເສັ້ນນີ້ກໍຈະເຫັນເຮືອນຊານເພິ່ນປະມານສາມຫາສີ່ຫຼັງ ຢູ່ໃກ້ໆກັນ ຄືໆກັນພີ່ນ້ອງນະ. ສ່ວນຫຼາຍກໍຊິເປັນຍາດຕິພີ່ນ້ອງກັນທັງໝົດເລີຍນະ. ເຮືອນເປັນເຮືອນໄມ້ຍົກສູງພີ່ນ້ອງເນາະ. ໄມ້ທຸກມື້ນີ້ເປັນໄມ້ທີ່ວ່າຫາຍາກເປັນທີ່ຮຽບຮ້ອຍແລ້ວນະ. ຜູ້ໃດທີ່ວ່າສ້າງຄອບຄົວໃໝ່ກໍຄືເຫັນໄດ້ພີ່ນ້ອງເນາະ ຕ້ອງມີຄ່າໃຊ້ຈ່າຍສູງໃນການເຮັດເຮືອນເຮັດຊານນະ. ແຕ່ວ່າຄ່າໃຊ້ຈ່າຍຢູ່ທາງເຂດນີ້ກໍຍັງບໍ່ສ່ຳກັບທາງເມືອງເຮົາ ຫຼືວ່າທາງບ້ານເຮົາ ເພາະວ່າເພິ່ນນີ້ຍັງເພິ່ງພາທຳມະຊາດຢູ່ ການຢູ່ການກິນກໍຢູ່ກັບທຳມະຊາດພີ່ນ້ອງນະ. ມີໄຟຟ້າແລ້ວເດີ ເຮືອນເພິ່ນມີໄຟຟ້ານະ ມີນ້ຳໃຊ້ກໍຄືນ້ຳບ່າວໂນດພາພໍ່ແມ່ພີ່ນ້ອງໄປເບິ່ງຫັ້ນແຫຼະ. ເຖິງວ່າໄຟຟ້າຊິມີ ແຕ່ວ່າເພິ່ນກໍຍັງມີຄົກຕຳເຂົ້າເດ້ພີ່ນ້ອງ ເຫັນບໍ່? ລຸ່ມໆນີ້ຈະເປັນຄົກຕຳເຂົ້ານະ ຢູ່ຕຽງນະເນາະ. ການຫາຢູ່ຫາກິນກໍຢູ່ຕາມທຳມະຊາດນະພີ່ນ້ອງເອີຍເນາະ. ອັນນີ້ຄືໄມ້ດັງໄຟນີ້ເຕັມກອງຕະລ່າງເລີຍ ດັງໄມ້ດັງໄຟເພິ່ນນີ້ເຕັມຢູ່ກອງຕະລ່າງ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ຄືເຮືອນຄົວນະ. ເອົາໃຫ້ລູກແດ່ ໃຫ້ລູກໃຫ້ຫຼານແດ່ ແກ້ວ. ລູກຊາຍເຈົ້າບໍ່? ຫຼານ ຫຼານ. ໂອ້ ເຮືອນເຈົ້າຢູ່ໃສຊະ? ເຮືອນເຈົ້າຫຼັງພຸ້ນບໍ່? ນີ້ ຫຼັງນີ້. ອັນນັ້ນຫຼານເພິ່ນນະ ຢູ່ກັບຫຼານກັບລູກ. ແກະເປືອກກ່ອນລະເອີຍ ຍັງບໍ່ທັນໄດ້ແກະເປືອກຊ້ຳນະ. ອັນນີ້ຄືເຮືອນຄົວບໍ່ອ້າຍ? ເຮືອນຄົວເນາະ. ວາງແຕ່ງຢູ່ຄົວກິນນະ ຕາມກອງຕະລ່າງກໍຊິເປັນໄມ້ດ້ວນຟືນແຫຼະພີ່ນ້ອງ. ຢາກຄືກັບບ້ານບ່າວໂນດເມື່ອ 30 ປີກ່ອນນະ 30 ປີກ່ອນ ບ້ານບ່າວໂນດກໍແນວນີ້ຄືກັນ ເປັນໄມ້ແບບຊີ້ແຫຼະນະ. ບໍ່ໄດ້ມີໃດແກັສຫຸງຕົ້ມ ບໍ່ມີໃດເຕົາຖ່ານນະ. ບໍ່ມີໄຟຟ້ານະ ບໍ່ມີໝໍ້ໄຟຟ້ານະ. ເພິ່ນຈະກະໃຊ້ແບບຊີ້. ບ່າວໂນດກໍຄືກັນ ໃຊ້ແບບຊີ້ຄືກັນພີ່ນ້ອງນະ. ແຕ່ວ່າມາໃນປັດຈຸບັນໃນເມືອງເຮົາກໍຊິໃຊ້ແກັສຫຸງຕົ້ມນະ ໃຊ້ຖ່ານ ໃຊ້ໝໍ້ໄຟຟ້າເອົາ. ແຕ່ວ່າຄ່າໃຊ້ຈ່າຍຈະສູງ ຈະແພງພີ່ນ້ອງ. ແຕ່ວ່າເພິ່ນສະບາຍຢ່າງດຽວນະ ເພິ່ນກໍຕັດໄມ້ຢາງບົງນະ ແຖກຖາກເປືອກແລ້ວ ແລ້ວກໍຂາຍເປືອກມາ ແລ້ວກໍໄມ້ມາປະດັງຟືນເນາະ. ເຮັດເຮືອນກໍໄດ້ເນາະ ຢາງບົງນີ້ເນາະ. ນີ້ ຄືຫຼັງນີ້ເຮັດຈາກຢາງບົງນຳເນາະ. ເຮືອນຫຼັງນີ້ເຮັດຈາກຢາງບົງນຳນະ. ອັນນີ້ຄືເຮືອນຜູ້ເຖົ້າບໍ່? ອໍ ເຮືອນລູກ. ແຕ່ງງານແລ້ວຢູ່ນີ້ ຢູ່ໃກ້ພໍ່ໃກ້ແມ່ ເອົາເມຍມາແລ້ວມາຢູ່ນີ້. ໂອ້ ອັນນີ້ຄືເຮືອນລູກຊາຍເພິ່ນພີ່ນ້ອງເນາະ ເຮືອນລູກຊາຍເພິ່ນ. ອ້າຍກໍແມ່ນບໍ່ ເຮືອນລູກຊາຍ? ມັນແມ່ນນ້ອງ. ເຮືອນນ້ອງຊາຍ ຢູ່ໃກ້ກັນຄືກັນ ແມ່ນໝົດເລີຍເນາະ ດິນເນາະ ດິນດອນຕອນຫຍ້າແຖວນີ້. ຮອດລະດູການປູກຝັງກໍປູກແຫຼະ ປູກມັນ. ອໍ ປູກມັນ. ເອົາ ດິນດອນຕອນຫຍ້າເພິ່ນທັງໝົດເລີຍພີ່ນ້ອງເນາະ ເພິ່ງພາທຳມະຊາດອີ່ຫຼີ ທາງເຂດນີ້ຄັກໄປອີກແບບນະ. ຂໍອະນຸຍາດຍ່າງເລາະແດ່ເດີ ຂຶ້ນໄປສວນໄປໄຮ່ນະ ເບິ່ງວິວທຳມະຊາດທາງຫຼັງບ້ານເຈົ້າ. ຂອບໃຈ ຂອບໃຈ. ເອົາ ກ່ອນທີ່ນັ້ນກໍຕ້ອງໄດ້ຂໍອະນຸຍາດເພິ່ນສາກ່ອນພີ່ນ້ອງເນາະ ໃນການຖ່າຍຄລິບເຮືອນຊານເພິ່ນນະ. ຖ້າວ່າເພິ່ນອະນຸຍາດໃຫ້ຖ່າຍເຮົາກໍຖ່າຍ ຖ້າວ່າເພິ່ນບໍ່ອະນຸຍາດເຮົາກໍຖ່າຍບໍ່ໄດ້ເລີຍພີ່ນ້ອງເອີຍເນາະ. ເອົາ ຂ້າງຫຼັງລົງໄປນີ້ກໍຊິເປັນສວນເປັນໄຮ່ນະ ເປັນສວນມັນເພິ່ນພີ່ນ້ອງ. ໂອ້ຍ ຢູ່ຕາມຕີນພູແບບຊີ້ເລີຍນະ. ກ່ອນຈະໄດ້ເຮືອນຫຼັງໜຶ່ງນະ ເຮັດເຮືອນຫຼັງໜຶ່ງຂຶ້ນມາກໍບໍ່ໄດ້ງ່າຍພີ່ນ້ອງ ກໍຕ້ອງໄດ້ຂຸດເປີຍພູລົງນະ ໃຫ້ມັນພຽງກັນສາກ່ອນແບບຊີ້ແຫຼະນະ ໃຫ້ມັນພຽງກັນແບບຊີ້ ເພິ່ນຈຶ່ງອັນນັ້ນນະ ເຮັດເຮືອນຂຶ້ນມາໄດ້ເນາະ. ບັກງາມໆ ພີ່ນ້ອງເອີຍ ເຮືອນຊານນະ ບັກງາມໆ ບັນຍາກາດດີ. ຍອມຮັບວ່າອາກາດທາງເຂດນີ້ເປັນອາກາດທີ່ວ່າໜາວ ແລະ ຝົນເກືອບຕະຫຼອດປີເດີ ຢູ່ທາງເຂດນີ້ພີ່ນ້ອງເອີຍເນາະ ໜາວ ແລະ ຝົນຕະຫຼອດປີນະ. ປະມານເດືອນ 4 ເດືອນ 5 ເທົ່ານັ້ນທີ່ວ່າບໍ່ມີຝົນພີ່ນ້ອງ ບໍ່ມີອາກາດໜາວນະ. ແຕ່ວ່າເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 12 ເນາະ ຈົນຮອດເດືອນ 3 ອາກາດຈະໜາວ ແລະ ກໍຈະມີຝົນພີ່ນ້ອງເອີຍເນາະ ຢູ່ທາງເຂດນີ້. ໂອ້ ບັນຍາກາດບ້າຄັກໆ ພີ່ນ້ອງເອີຍເນາະ ໜ້າກໍເປັນພູເຂົາ ຫຼັງກໍເປັນພູເຂົາພີ່ນ້ອງເນາະ ເປັນໝູ່ບ້ານທີ່ວ່າຄັກໄປອີກແບບພີ່ນ້ອງເນາະ. ນີ້ ທາງຫຼັງເຮືອນເພິ່ນນີ້ກໍເປັນພູເຂົາ ສ່ວນຫຼາຍກໍຊິເປັນດິນຂອງຊາວບ້ານເຂົາເຈົ້າທັງໝົດເລີຍນະ ເຂົາເຈົ້າເຮັດໄຮ່ເຮັດສວນພີ່ນ້ອງເນາະ ເຮັດໄຮ່ເຮັດສວນນະ ອ້ອມຮອບດ້ວຍຂຸນເຂົາ ແລ້ວກະຊິລ້ຽງງົວໄປພ້ອມນະ ເປັນສັດລ້ຽງປະຈຳຄອບຄົວແຕ່ລະໃຜມັນ. ອັນນີ້ຄືທະນາຄານຄອບຄົວ ສາມາດເອົາໄປຂາຍ ເອົາເງິນເອົາຄຳມາຈຸນເຈືອຄອບຄົວໄດ້ ຍາມເວລາທີ່ວ່າບໍ່ມີເງິນບໍ່ມີຄຳພີ່ນ້ອງເນາະ. ຂ້າງຫຼັງກໍຈະເປັນສວນມັນຕົ້ນນະ ທາງຝັ່ງໄທເພິ່ນຈະຮ້ອງວ່າສວນມັນສຳປະຫຼັງເດີ ຫຼາຍເຮັກຕາເຕີບພີ່ນ້ອງເນາະ. ແຕ່ລະປີເພິ່ນກໍຂາຍ ສົ່ງໄປເມືອງແດ່ນະ ສົ່ງໄປຫວຽດນາມແດ່ນະ. ສ່ວນຫຼາຍກໍພໍ່ຄ້າຊາວຫວຽດນາມນີ້ມາຮັບຊື້ເອົາ ເອົາລົດໃຫຍ່ມາແກ່ເອົາເລີຍພີ່ນ້ອງເນາະ. ເຂົ້າໄປເມືອງຫວຽດນາມ ເຂົ້າໄປແຂວງກວາງຈິພີ່ນ້ອງເອີຍເນາະ ເຂົ້າໄປແຂວງກວາງຈິພຸ້ນແຫຼະນະ. ອັນນີ້ຄືບໍລິເວນສວນ ບໍລິເວນໄຮ່ຂອງຊາວບ້ານເຂົາເຈົ້າ ເປັນຫວ່າງຫາຢູ່ຫາກິນນະ ເປັນຕະຫຼາດຟຣີສຳລັບຊາວບ້ານເຂົາເຈົ້າຢູ່ທາງເຂດນີ້. ຢາກກິນຫຍັງກໍເຂົ້າໄປປ່າຫຼັງບ້ານພີ່ນ້ອງ ຢາກກິນຫຍັງກໍເຂົ້າໄປປ່າຫຼັງບ້ານໄດ້ສະບາຍພີ່ນ້ອງເອີຍເນາະ ໄດ້ສະບາຍສະບາຍເລີຍ. ສະອອນແຕ່ທິວທັດທຳມະຊາດເຮືອນຊານເພິ່ນນີ້ນະ ມັນຄັກອີ່ຫຼີພີ່ນ້ອງເອີຍເນາະ. ຂຸນເຂົາອ້ອມຮອບ 360 ອົງສານະ ກໍຊິເປັນເຮືອນຂອງຊາວບ້ານເຂົາເຈົ້າທັງໝົດເລີຍ ເປັນເຮືອນພີ່ນ້ອງກັນ ຢູ່ໃນດິນຕອນດຽວກັນ ຢູ່ໃນດິນຕອນດຽວກັນ ຕ່າງແຕ່ວ່າປຸກໃກ້ໆກັນຄືກັນນະ. ການໃຊ້ໄຟຟ້າ ການເບິ່ງທີວີ ໂທລະທັດຕ່າງໆນະ ກິດຈະກຳຕ່າງໆ ເຂົາກໍຈະຊ່ວຍເຫຼືອກັນ ຊ່ວຍເຫຼືອກັນຢູ່ທາງເຂດນີ້ພີ່ນ້ອງ. ໝູ່ບ້ານຢູ່ທາງເຂດນີ້ສ່ວນຫຼາຍນີ້ເພິ່ນຈະບໍ່ມີດິນທີ່ວ່າເໝາະສົມໃນການເຮັດເຮືອນເຮັດຊານຕ່າງໆ ພີ່ນ້ອງເນາະ. ເພິ່ນຈະບໍ່ມີດິນທີ່ວ່າເປັນທົ່ງພຽງພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າຕ້ອງໄດ້ຕັ້ງເຮືອນຕັ້ງຊານຕາມຕີນພູແບບຊີ້ໄປເດີ. ກ່ອນຈະໄດ້ເຮືອນໄດ້ຊານຂອງຊາວບ້ານເຂົາເຈົ້າ ເພິ່ນກໍຕ້ອງໄດ້ຂຸດເປີຍພູລົງກ່ອນ ຕີນພູລົງກ່ອນ ໃຫ້ມັນພຽງຊະກ່ອນພີ່ນ້ອງ ຈຶ່ງຈະໄດ້ເຮືອນແບບຊີ້ຢູ່ນະ. ກໍບໍ່ໄດ້ງ່າຍນະ ກ່ອນຈະໄດ້ເຮືອນຫຼັງໜຶ່ງຂຶ້ນມາພີ່ນ້ອງເອີຍ ຢູ່ທາງເຂດຊົນນະບົດລາວເຮົາເນາະ. ກໍດີຢ່າງດຽວທີ່ວ່າເພິ່ນນີ້ຍັງຢູ່ໃກ້ເຄີກັບຕົວເມືອງນະ ຫ່າງຈາກຕົວເມືອງປະມານ 10 ກິໂລແມັດນະ ຈະໄດ້ເສັ້ນທາງປູຢາງລຽບຮ້ອຍພີ່ນ້ອງເອີຍເນາະ. ຈະໄດ້ເສັ້ນທາງປູຢາງຕໍ່ໜ້າບ້ານເລີຍນະ ກໍຊິເປັນຂໍ້ດີອີກຢ່າງໜຶ່ງທີ່ວ່າຢູ່ໃນເຂດຊົນນະບົດລາວເຮົານະ. ສະບາຍດີ ຊິໄປໄຮ່ບໍ່? ເພິ່ນນີ້ນະ ຊິໄປໄຮ່ບໍ່ນີ້ນະ? ໂອ້ ໄປຕັດໄມ້ ເສຍຫຍ້າໄຮ່. ເສຍຫຍ້າໄຮ່ຫຍ້າມັນ. ເຍີ້ງບໍ່ ໄກບໍ່? ບໍ່ໄກ. ຫຼັງບ້ານນີ້ແຫຼະເນາະ. ຫາຢູ່ຫາກິນມາພ້ອມນະ ໄປໄຮ່ນະ. ອັນນີ້ຄືອຸປະກອນການໄປໄຮ່ໄປສວນເພິ່ນນະ. ອັນນີ້ທາງນີ້ເຂົາຮ້ອງຫຍັງໄອ້? ກະຣຽວ. ກະຣຽວ. ຍາກເນາະ ພາສາທີ່ເຈົ້າຫັນລີ້ນເລີຍ. ບ່າວໂນດນີ້ອອກສຽງບໍ່ຖືກແລ້ວພີ່ນ້ອງເອີຍເນາະ. ເອົາຂອງຢູ່ຂອງກິນໄປນຳບໍ່? ບໍ່ໄດ້ເອົາໄປເນາະ. ຈັກໜ້ອຍກໍມາເນາະ. ຈັກໜ້ອຍມາໄປ ໄປແລ້ວມາກິນເຂົ້າຢູ່ເຮືອນ. ບາງຄົນນີ້ກໍຖືຂອງກິນໄປ ຖ້າວ່າໄປແຕ່ເຊົ້າພີ່ນ້ອງ. ອັນນີ້ເພິ່ນອອກສວຍໜ້ອຍໜຶ່ງນະ ເພາະວ່າຝົນມັນຕົກໜ້ອຍເນາະ ຝົນມັນຕົກ. ເສຍຫຍ້າກໍຫຍ້າກໍບໍ່ຕາຍເລີຍແມ່ນບໍ່ ຊ່ວງນີ້? ຕາຍ. ນີ້ອຸປະກອນເພິ່ນ ອະນວກບໍ່? ອະນວກ ອະນວກເລີຍ ແວກ ລາວຮ້ອງ ຮ້ອງແວກ ກັບຜ້າງໍເດີ ອຸປະກອນໃນການເຮັດໄຮ່ເຮັດສວນທາງເຂດນີ້ນະ ໃນຊ່ວງນີ້. ເຮັດໄດ້ນີ້ ອະນວກ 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 ອອກສຽງບໍ່ຖືກພີ່ນ້ອງເນາະ ຕ້ອງຂໍໂທດຂໍອະໄພນຳນະ. ອ້າວ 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 ນີ້ແຫຼະກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້ານະ. ຂອບມຸກຂອບໃຈຫຼາຍໆ.